ສະພາບລົດໄທເຮົາທຸກຄົນ ຄືເຫັນແລ້ວບຸກຂະໜາດ ລົດບຸກ. ເອົາໄປສອງແລ້ວຫວາ. ອອກຈາກບ້ານບຶງຊ້າງໄປຫາຂົວເຊຊຳຊອຍເນາະ. ປ້ຳນ້ຳມັນກະໂທມທຸກຄົນເອີຍເນາະ ແຖວລຸ່ມນີ້ໂທມໝົດແລ້ວ ແຕ່ເຂົາເຈົ້າເຜົາຢູ່. ກັບມາບ້ານແລ້ວ ເພາະວ່ານ້ຳໂທມເຮືອນທຸກຄົນ ຈ້າງເຂົາເຈົ້າຂົນໝົດເງິນ 2000 ບາດ. ທັກທາຍສະບາຍດີພີ່ນ້ອງທຸກຄົນນະ. ຕອນນີ້ເຮົາກໍຢູ່ທີ່ບ້ານບຶງຊ້າງເນາະ ເມືອງຊົນນະບູລີ ແຂວງສະຫວັນນະເຂດທຸກຄົນ. ເດີນທາງມາແຕ່ເມືອງວິລະບູລີເນາະ ຜ່ານເມືອງເຊໂປນ ເມືອງພີນ ເມືອງພະລານໄຊ ກໍມາຮອດພີ້ແລ້ວ ລັດມາ ນ້ຳໂທມພີ່ນ້ອງເອີຍ. ທາງນັ້ນລົງ 3-4 ມື້ແລ້ວ ທາງນີ້ຫາກໍຂຶ້ນນະ ວັນທີ 22 23 ນີ້ ມັນຂຶ້ນໄດ້ຫຼາຍມື້ແລ້ວທຸກຄົນເອີຍ. ຫ່າງໄກແຕ່ເທດສະບານເມືອງ 5 ກິໂລ ພໍດີ 5 ກິໂລທຸກຄົນເອີຍ. ປະມາບຢູ່ເນາະ ນ້ຳນະ. ໂອ້ ເທີ ຊິຂຶ້ນພຸ້ນບໍ່ນີ້ນະ ຊິໄປພຸ້ນບໍ່? ໄປໄດ້ບໍ່ ລົດຈັກກັບຄົນນີ້ໄດ້? ຄັນເທົ່າໃດລົດຈັກນີ້ນະ? ຮະ? ຜູ້ໃດ? ຜູ້ຂັບລົດໄຖຜູ້ບໍ່? ຄົນໄດ້ເທົ່າໃດຄົນນະ? ອໍ ມັນຂຶ້ນຈັກມື້ແລ້ວນີ້ນະ ນ້ຳນະ? ຫຼາຍມື້ແລ້ວ 4-5 ມື້ແລ້ວ. ປາດ ທາງນັ້ນເພິ່ນລົງໄດ້ສອງມື້ສາມມື້ແລ້ວ ທາງນີ້ມັນຂຶ້ນມາມາບຢູ່ທຸກຄົນເອີຍ. ນ້ຳຖ້ວມແລ້ວ ເມືອງຊົນ ເມືອງຊົນ ເມືອງຈຳພອນ ເມືອງສອງຄອນເນາະ ແຖວນີ້ເນາະ. ແກ່ເຂົ້າໄດ້ຊິເລີຍນະ ເອົາມາແຕ່ເມືອງພຸ້ນ. ເພິ່ນຢູ່ໃນນີ້ ຖ້ວມ ຊິເມືອເມືອງພຸ້ນ ເມືອງໂນນຄູພຸ້ນ. ເຈົ້າວ່ານ້ຳຖ້ວມຫຼືບໍ່ຈັກ? ຈ້າງໃຫ້ເຂົາຂົນກໍໝົດ 2000 ບາດທຸກຄົນເອີຍ. ຂົນເຄື່ອງອອກແຕ່ເຮືອນເນາະ ເພາະວ່ານ້ຳຂຶ້ນເລື້ອຍໆນະ. ພີ່ນ້ອງໂທຫາ ແລ້ວກໍໄທເຮົາກໍພາວມາດ່ວນແດ່ເດີ. ມາເຖິງພຸ້ນ ໂອ້ ມີຫຍັງຖອຍລົດໄຖລົງມາເລີຍນະ. ໂອ້ ມາເອົາເຂົ້ານີ້ບໍ່? ນີ້ແຫຼະພີ່ນ້ອງເອີຍ ລຳບາກທີ່ສຸດນະ ນ້ຳຖ້ວມ ຍ້າຍເຂົ້າແລ້ວນີ້ເນາະ. ຍ້າຍເຂົ້າມາແຕ່ລາວທຸກຄົນເອີຍ. ສຸດແຫຼະ. ເຊີລົດໄຖນາ ລົດໄຖນາມັນລົງມາໄກໄດ້ນະ. ໄຄແຕ່ແຖວນີ້ມັນມີເຮີຈັກ. ແຕ່ລະປີມັນກໍຖ້ວມຄູ່ປີບໍ່? ບໍ່ ຖ້ວມແຕ່ 2020 ຖ້ວມແຕ່ 2020 ພຸ້ນ. 2019 2020 ເນາະ. ສະແດງວ່າບໍ່ຮອດພີ້ແຕ່ເກົ່ານະ ຖ້ວມຢູ່ກໍບໍ່ຮອດເນາະ. ໂອ້ ຖືວ່າໜັກຢູ່ແລ້ວປີນີ້ກະ. 2020 ມັນຢູ່ພຸ້ນນະ. ໝ່ອງລົດພຸ້ນແຫຼະທີ່ນະ. 2019 ຫັ້ນພຸ້ນແຫຼະ. ເທົ່າໃດຄ່າເຮືອນີ້ນະ? ຄ່າເຮືອກະ 20,000 ກີບ ນີ້ໄປທົວ. ຄົນໃດ? ລົດນັ້ນ ເທິງຄົນເທິງລົດ 50,000 ກີບ. 50,000 ກີບໜຶ່ງ. ສອງຄົນໃດ? ຄົນສອງຄົນໃດ? ສອງຄົນກະ 50 ຄືເກົ່າ. ໂອ້ຍ ໄດ້ຍ້ອນຊາວບ້ານເຂົາເຈົ້າແກ້ໄຂໃຫ້ນະທຸກຄົນນະ. ເຂົາເອົາໜ້ອຍດຽວໜຶ່ງນະ ແຕ່ວ່າໄກເທົ່າໃດທຸກຄົນເດີ. ກະຈັກຮ້ອຍນີ້ໄປນີ້ນະ? ອັນນີ້ໄປໝ່ອງອັນນັ້ນບໍ່? ບ່ອນລົງນະ ປະມານ 300-400 300-400 50,000 ກີບໜຶ່ງ. ໂອ້ຍ ທຸກຄົນເອີຍເນາະ ຢູ່ອັນເມືອງວິລະ ແຕ່ເຮົາມາ 250,000. ປະມານ 100 ແມັດ. ໂອ້ ຫານ້ຳເລິກໄດ້ໄດ ນ້ຳຖ້ວມໂຫ. ອັນນີ້ກໍຖ້ວມຄືກັນ. ມັນຍື່ງຂຶ້ນມາແຕ່ເຊບ້າຍເຊນ້ອຍ. ນີ້ແຫຼະທຸກຄົນ ເດືອດຮ້ອນໄປໝົດ ເພາະວ່າແຕ່ບ້ານເລີເມືອງເລີ ເຂດແຖວແຂວງສະຫວັນນະເຂດນີ້ຫຼາຍ. ເຂົ້ານີ້ບໍ່ວ່າ ບໍ່ເຖິງເລີຍ ປີນີ້ບໍ່ໄດ້ຈັກສອບພຸ້ນແຫຼະເນາະ. ຕາຍເບິດແລ້ວຂອງເພິ່ນກະ ຕາຍເບິດແລ້ວ. ໂອ້ ໄດ້ຕ້ອງກໍໄດ້ຫະ ຄາດມັນຄ້າງບໍ່? ໂອ້ ແບບນັ້ນເລີຍ ແກ້ຂຶ້ນແລ້ວທຸກຄົນເດີ. ສະພາບລົດໄທເຮົາທຸກຄົນ ຄືເຫັນແລ້ວບຸກຂະໜາດ ລົດບຸກ ຊ່ວງລ່າງນີ້ໝຸ່ນໝົດ ບໍ່ເຖິງເລີຍນະ. ບໍ່ເຖິງເລີຍ ຊ່ວງລ່າງໝຸ່ນປຸ້ຍທຸກຄົນເອີຍ. ຖືວ່າລົດ ເປັນລົດບ່າວວົງນີ້ລຳບາກຂະໜາດ ທີມງານຢູທູບນີ້. ພາກໂຄພຸ້ນບໍ່? ທາງພຸ້ນບໍ່ໄດ້ຖ້ວມບໍ່? ໂອ້ ມີສອງຕໍ່ເລີຍທຸກຄົນເອີຍ. ໂອ້ ສອງຕໍ່ອີກ. ນີ້ແຫຼະ ມາກໍລຳບາກແຫຼະຊ່ວງນີ້ນະ. ໂອ້ ໃຄແຕ່ມີເຮີແຖວນີ້ນະ ຮູ້ຂ່າວມີເຮີແລ້ວຈັ່ງມານະ. ຄັນຊິໂຄ້ງທາງເງິນບໍ່ຫີນກາວ ປານນີ້ກໍຍັງບໍ່ທັນຮອດຢູ່. ຍັງມາແຕ່ໃສນັ້ນກໍພາຍເຮືອເອງວ່າ ຊາວບ້ານຕິນະ. ຂຶ້ນມາແຕ່ໂນ້ນຕົວນັ້ນ. ບ້ານບຶງຊ້າງກໍນ້ຳຖ້ວມແລ້ວທຸກຄົນເດີ. ພັດໄປຢູ່ໃດ? ຮະ? ພັດໄປຢູ່ໃດ? ບໍ່ເປັນຫຍັງເດ້ ບໍ່ໄດ້ໜັກປານໃດ. ອ້າວ. ລຳບາກ ໄປຮອດແຕ່ສົນຄົວເນາະ. ຮອດສົນຄົວແລ້ວຂີ່ເຮືອອັນຊຽງຫົ່ມໄປຕໍ່ອີກບາດນີ້ ເບິດຕິບາດນີ້ດ່ານ ຮອດວັດພະຈະລາຍເບິດແຕ່ວ່າ ຮອດຈະລາຍໝົດ. ໂຕ ສອງດ່ານບໍ່ ຫຼືສາມດ່ານເນາະ? ແລ້ວກໍຍັງດ່ານແກ້ງກອກພຸ້ນອີກໄດ໋. ອໍ ເມືອງຊົນນີ້ ເມືອງແຕ່ໃນເມືອງຊົນ ບໍ່ໄດ້ຍໍສອງຄົນບໍ່ຊະ? ເອົາຄືໜ້ອຍກ່ອນ ເອົາກະຊອງລະຫວາ? ເອົາຕົວນີ້ກ່ອນບໍ່ນີ້? ເອົາ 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 ເຊັດ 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 ເຮີ້ຍ. ໂອ້ ໄປ ໄປ ບໍ່ໄດ້ຄ້ຳໄວ້ບໍ່? ຄ້ຳນະ ຍົກໄປໃຫ້ມັນຄຸ້ງເລີຍໂລດ. ເອົາຄຸ້ງເລີຍບໍ່? ເບິ່ງນັ້ນບໍ່ ຄາຄ້ຳ. ເບິ່ງນີ້ແຫຼະ ຍົກມາພີ້ຊະ. ຄາຄ້ຳເລີຍ. ໂອ້ ຍາກຂະໜາດເນາະ. ຢ້ານປີ້ງ. ຂຶ້ນເລີຍ. ຄົນຊິຂຶ້ນນຳບໍ່? ຄົນບໍ່ຂຶ້ນເຮັດແນວໃດຊະ? ເບືອກປ້າບໍ່ຈັກ. ຮະ? ລົງກ່ອນບໍ່? ລົງກ່ອນຜູ້ໜຶ່ງ ປ່ຽນເສື້ອກາງແກງ. ເຈົ້າຢູ່ທາງໜ້າພຸ້ນ. ຮະ ທຸກຄົນ ຕອນໂຕນັ້ນກຳລັງຫາມລົງມາທຸກຄົນພຸ້ນ. ນະ ໄປຂຶ້ນມານີ້ ສາມສີ່ມື້ມື້ນີ້ເລີຍເນາະ. ໂອ້ຍ ຕາຢ້ານຄວ່ຳແທ້ທຸກຄົນເອີຍ. ເອົາຂຶ້ນໂລດ ຂຶ້ນໂລດ. ຮະ? ໂຕໃຫຍ່ແທ້ໆໄດ໋. ຫຼາຍຕໍ່ເດ້ທຸກຄົນ ບໍ່ແມ່ນຕໍ່ດຽວນີ້ ຕໍ່ໜ້າອີກ. ຈັບ ໄດ້ຈັບບໍ່ລົດນີ້ ຫຼືບໍ່ໄດ້ຈັບນີ້? ຮະ? ຜູ້ນັ່ງ ບໍ່ ຈັບນຳບໍ່ນີ້? ນັ່ງທາງໃດ? ນັ່ງທີ່ໜ້າມາພີ້ກໍໄດ້. ບໍ່ ຈັບນຳບໍ່ລົດ ຫຼືບໍ່ໄດ້ຈັບນີ້? ບໍ່ຈັບກໍໄດ້ ເຈົ້ານັ່ງທຽງໆໂລດ. ຄົນເດ້ເນາະ. ທຸກຄົນ ຕອນນີ້ເຮົາກຳລັງອອກນະ ອອກເດີນທາງເນາະ ອອກຈາກບ້ານບຶງຊ້າງໄປຫາຂົວເຊຊຳຊອຍເນາະ ຊາຍແດນບ້ານຊຽງຫົ່ມ ເມືອງຊົນນະບູລີ ທຸກຄົນ. ຕອນນີ້ຢູ່ບຶງຊ້າງ ບ້ານບຶງຊ້າງເນາະ ບ້ານທຸ່ງນົກຍາງຂາວ ທຸກຄົນເນາະ. ນ້ຳນີ້ມາຫຼາຍເລີຍທຸກຄົນເອີຍ ໄປ ຫຼາຍເລີຍນ້ຳນະ. ໂອ້ ໃຫ້ແດ່ຊາວບ້ານແກ້ໄຂໃຫ້ທຸກຄົນເອີຍເນາະ. ໂອ້ ໄປໂຮງໝໍບໍ່ໄດ້ເອົາເລີຍເນາະ. ກຳລັງເດີນທາງຕອນນີ້ ປະມານ 300-400 ແມັດນະ 300-400 ແມັດທຸກຄົນ. ລົດຈັກກັບຄົນພໍດີແສນໜຶ່ງ. ປ້ຳນ້ຳມັນກະຖ້ວມທຸກຄົນເອີຍເນາະ. ແຖວລຸ່ມນີ້ຖ້ວມໝົດແຫຼະ ແຕ່ເຂົາເຈົ້າເຜົາຢູ່ໄດ໋ນີ້ໄດ໋. ໂອ້ ໂອ້ ເປັນໂຮງໄກ່ຕີແລ້ວເນາະ. ເອົາໄກ່ຕີກ່ອນ. ໂອ້ຍ ພີ່ນ້ອງນະ ໂຖ້ມມາແລ້ວ ບ້ານເມືອງຊາງເນາະ. ຕອນນີ້ມາຢູ່ລຸ່ມມັນໂຖ້ມໝົດທຸກຄົນເລີຍ ປີນີ້ນະ ນ້ຳໂຖ້ມຫຼາຍ ນ້ຳໂຖ້ມແຮງ. ສົດໆຮ້ອນໆ ຕອນແລງຂອງວັນທີ 22 23 ທຸກຄົນເນາະ. ມັນກຳລັງຂຶ້ນເດ້ນີ້ໄດ໋ ກຳລັງຂຶ້ນກຶບໆເນາະ. ທີ່ເມືອງຊົນນະບູລີທຸກຄົນ ໄປ ກັບມາບ້ານແລ້ວ ເພາະວ່ານ້ຳຖ້ວມເຮືອນທຸກຄົນ. ຈ້າງເຂົາເຈົ້າຂົນໝົດເງິນ 2,000 ບາດເນາະ ຈ້າງເຂົາເຈົ້າຂົນໄວ້ຖ້າເລີຍນະ. ໄດ້ທຸກຄົນເດີ. ບ້ານນີ້ລົມຢູ່ນີ້ ເຮືອສອງຄັນ. ນ້ຳນີ້ຍັງຂຶ້ນຢູ່ບໍ່ນີ້ນະ? ຂຶ້ນກຶບນ້ຳນີ້ເນາະ. ໂອ້ຍ ຍັງຂຶ້ນກຶບເລີຍທຸກຄົນເອີຍ. ໂອ້ ເປັດໄກ່ຊ່າງທຶກແລ້ວນີ້. ໄດ້ ທຸກຄົນເອີຍ. ປ່າບອນເຊວໆນະ ທາງນັ້ນນະ. ແຖວນີ້ເຂົາເຈົ້າກຳລັງເລີ່ມຊິປຸກເຮືອນນີ້ ເຂົາເຈົ້າຄືຊິຍົກເລີກເລີຍທຸກຄົນ. ນ້ຳເຄີຍຖ້ວມຕະຫຼອດນະ. ໂອ້ ເປັນທະເລແລ້ວ ທະເລປະເທດລາວເລີຍທຸກຄົນເອີຍ. ເມືອງຊົນນະບູລີເນາະ ບ້ານບຶງຊ້າງ ພີ່ນ້ອງ ບ້ານບຶງຊ້າງ. ຕອນນີ້ຍັງຢູ່ເຂດບ້ານບຶງຊ້າງຢູ່. ໄປຮອດຄູນີ້ເຮົາກໍຈະລົງ ແລ້ວກະຂີ່ໄປຕໍ່ຢູ່ພາກນັ້ນອີກ. ຈັກຊິໝົດເທົ່າໃດແສນແຫຼະ. ຢູ່ວິລະບູລີກໍໄດ້ຂຶ້ນເຮືອ 250,000 ທຸກຄົນ. ແຕ່ວ່າຝົນຕົກເນາະ ເຮົາກໍເລີຍບໍ່ໄດ້ອັບເດດໃຫ້ເບິ່ງໄດ້ ຝົນຕົກແຮງ. ໄປທຸກຄົນເອີຍ. ນີ້ຄືບັນຍາກາດເນາະ ເຫດການນ້ຳຖ້ວມກໍຖືວ່າເຂົ້ານີ້ບໍ່ວ່າເຖິງຕາຍເບິດ ບໍ່ພໍເຫຼືອພໍດີທຸກຄົນ ເພາະວ່າມັນຖ້ວມຫຼາຍຄັ້ງເລີຍນະ. ເຮົາກໍຢູ່ແຕ່ເໜືອພຸ້ນ ຢູ່ແຕ່ເມືອງວິລະບູລີ ຢູ່ແຕ່ແຂວງຄຳມ່ວນ ເຮັດໃຫ້ບໍ່ໄດ້ມາອັບເດດເນາະ. ມື້ນີ້ກໍໄດ້ມາອັບເດດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເຂດນີ້. ນ້ຳຖ້ວມແຮງ ຖ້ວມໜັກແຖວນີ້ນະທຸກຄົນເດີ. ເມືອງອື່ນລົງແລ້ວ ເມືອງສອງຄອນ ເມືອງຊົນນະບູລີ ເມືອງຈຳພອນນີ້ກຳລັງຍື່ງຂຶ້ນມາ ແລະກໍໜ້າລົງອີກ ຍື່ງຂຶ້ນມາເລື້ອຍໆ ນ້ຳນະ. ແມ່ນ້ຳຂອງ ແມ່ນ້ຳເຊຊຳຊອຍ ແມ່ນ້ຳເຊຈຳພອນ ແມ່ນ້ຳເຊບັງຫຽງ ຍື່ງມາຕໍ່ໃສ່ກັນ ແລ້ວມັນຕົກໃສ່ເມືອງສອງຄອນ ແລ້ວກໍຍື່ງໆໆຂຶ້ນມາເລື້ອຍໆ ຍູ້ຂຶ້ນມາເລື້ອຍໆ ທຸກຄົນ. ຮອດແລ້ວ ຮອດອັນບ່ອນໂນນເຊຊຳຊອຍແລ້ວທຸກຄົນເອີຍ. ມານີ້ກໍໄດ້ເອົາລົດຈັກລົງ ແລ້ວກໍເດີນທາງຕໍ່ອີກທຸກຄົນເນາະ. ອີກຕໍ່ໜຶ່ງ. ອ້າວ ເຮືອເດ້ ບໍ່ມີຜູ້ຄຶ່ງໃຫ້. ຂຶ້ນໄດ້ ຢ້ານປີນໄດ້ ປີນໂຕບັກໃຫຍ່ແລ້ວອະ. ເຮົາໄດ້ຈ້ະ. ໄດ້ເນາະ. ຄົນມາຫຼາຍຢູ່ບໍ່? ກໍບໍ່ຫຼາຍປານໃດມື້ນີ້. ເທົ່າໃດນີ້ນະ? ເພາະວ່າມັນ ນ້ຳມັນຕັນ. ເທົ່າໃດນີ້ນະ? 50 ພັນ. 50 ພັນບໍ່? ທັງຄົນທັງລົດນີ້ໄດ໋. ແມ່ນລະ. ຂອບໃຈຫຼາຍໆເດີ. ຂອບໃຈຄືກັນ. ຂອບໃຈ ຂອບໃຈ. ຢູ່ພຸ້ນລະ 250,000 ໄປໄກໆ ໃຊ່ຫຼືບໍ່? ປານນີ້ໃສ່ເຮືອນນີ້ແຫຼະ. ມັນຖ້ວມນີ້ວັນທີ 24 ສີ່ມື້ມື້ນີ້ລະທຸກຄົນ. ຖ້ວມແລ້ວນີ້ເນາະ ມັນຂຶ້ນມາເລື້ອຍໆນະ ຂຶ້ນມື້ລະ 60 ເຊັນເນາະ. ມັນຂຶ້ນມາເລື້ອຍໆ. ແຕ່ເກົ່າກໍບໍ່ເຄີຍຖ້ວມເນາະ ປີນີ້ໜັກເລີຍ ໜັກສຸດແລ້ວ. ວັນທີ 22 ນີ້ເປັນມື້ທີສີ່ທຸກຄົນ ຂຶ້ນມາເລື້ອຍໆ. ຍັງອີກດ່ານທີສອງທຸກຄົນ ດຽວເຮົາໄປດູກັນເນາະ. ມາເຫັນພີ່ນ້ອງເຂົາເຈົ້າກຳລັງຍ້າຍທຸກຄົນ ນ້ຳຖ້ວມແລ້ວກໍຍ້າຍເຄື່ອງປັ່ນເຂົ້ານີ້ເນາະ. ເຄື່ອງປັ່ນເຂົ້າທຸກຄົນ ແລ້ວ ແລ້ວຊິມອດແລ້ວບັດນີ້. ມາຈອດໃນນີ້ບໍ່? ມັນສູງນີ້ບໍ່? ຖືວ່າຖ້ວມມາແລ້ວ ພະນັ້ນກັນເນາະ. ຖືວ່າໃຊ້ເຮີບໍ່ໄປນີ້ກະ? ເລີຍວັດໄປ ຢູ່ຊຽງໂຮມ. ວ່າໃຊ້ເຮີບໍ່ຢູ່ນີ້ນະ? ໂອ້ ໃຊ້ເຮີຄືເກົ່າທຸກຄົນນີ້ເນາະ. ໄຄແຕ່ໂຄເຊຊຳຊອຍນີ້ມັນສູງທຸກຄົນ ມັນສູງເນາະທຸກຄົນເນາະ ກໍເລີຍໄປງ່າຍ. ອໍ ເກືອບ 200 ແມັດພຸ້ນຈັກນີ້ເນາະ ປະມານນັ້ນແຫຼະທຸກຄົນເອີຍ. ໂອ້ເຕີ ອັນນີ້ເປັນເຊຊຳຊອຍເນາະ ຕິດກັບບ້ານຊຽງໂຮມ ບ້ານເມືອງຊ້າງທຸກຄົນ. ໄປ ທາງຕາເວັນຕົກນີ້ແຫຼະຈະເປັນບ້ານເມືອງຊ້າງ ບ້ານຊຽງໂຮມເນາະ ທາງຕາເວັນອອກແລ້ວຈະເປັນບ້ານບຶງຊ້າງຂອງເມືອງຊົນນະບູລີ. ໃຫ້ທຸກຄົນເອີຍ ນ້ຳຖ້ວມ ໂອ້ຍ ໂດນວິກິດໜັກແລ້ວ ໃຜກະ ເຂົ້ານີ້ບໍ່ວ່າເຖິງ ເສຍຫາຍຢ່າງໜັກໜ່ວງ ຈັກຊິຫາມາເຊື້ອແລ້ວກິນເນາະ ຈັກຊິຫາເງິນໃສ່ຊື້ທຸກຄົນເດີ. ນ້ຳກຳລັງຂຶ້ນເຕັກໆເດີທຸກຄົນເດີ. ນ້ຳນີ້ກຳລັງຂຶ້ນເຕັກໄດ໋ ນ້ຳນະ ມັນໂນນສູງນີ້ ສູງນຳມັນໂຄຊື່ໆເນາະ. ຂ້າມມາພາກນີ້ກໍຈະເປັນບ້ານຊຽງໂຮມເລີຍ. ບ້ານຊຽງໂຮມນີ້ກໍເປັນບ້ານໜຶ່ງຖືກຜົນກະທົບໜັກ. ບ້ານເມືອງຊ້າງກໍຜົນກະທົບໜັກ, ໂນນຄູ, ໂນນສະຫວ່າງ, ບ້ານຕຸ້ມແຍ່, ປະສິດ, ລຳພຽນ, ໂອ້ຍ ຫຼາຍບ້ານພີ່ນ້ອງເອີຍເນາະ. ບ້ານຖືກນ້ຳຖ້ວມນະ ໂອ້ ຂາວມາບໆ ຊ່ຳທະເລທຸກຄົນ ຊ່ຳທະເລທຸກຄົນເອີຍ. ອໍເດີ ເຮືອນຊານລ້ານແປພຸ້ນນະ. ປ້າ ຜູ້ສາວໄປຈັກນະ ໃສ່ໝ້ອງຢູ່ທຸກຄົນ ຢາໝ້ອງ ບໍ່ແມ່ນໃສ່ໝ້ອງ. ໂອ້ ໄດ້ບໍ່ເນາະພີ່ນ້ອງເອີຍ. ຊາວບ້ານເຂົາເຈົ້າກໍໄດ້ ເຂົ້າຖ້ວມໝົດແລ້ວ ເຂົ້ານີ້ ນ້ຳຖ້ວມເຂົ້າທຸກຄົນນີ້. ຊາວບ້ານເຂົາເຈົ້າກໍເອົາມາອັນນັ້ນເນາະນີ້ເນາະ. ໂອ້ ບ້ານຊຽງໂຮມນີ້ໜ້າຈະບໍ່ຖ້ວມເດ້ທຸກຄົນເອີຍ. ດຽວນີ້ ເຂົາເຈົ້າຍັງໄປຫາກ່ຽວຫຍ້າໃຫ້ງົວກຶບຢູ່ນີ້. ໃສ່ໝ້ອງຖືຢູ່ບໍ່? ບໍ່ໄດ້ໃສ່ບໍ່? ພໍໄດ້ກິນຫັ້ນນະ. ປາຫຼາຍອີ່ຫຼີທຸກຄົນ ປາເຂົ້າເຮືອນແລ້ວມື້ນີ້ນະ. ໂອ້ ແກ່ຫຍ້າແກ່ເຜິ້ງໃຫ້ງົວແລ້ວນີ້ກະ. ໄດ້ທຸກຄົນເອີຍ. ໂອ້ ນ້ຳຊິຖ້ວມຮ້ານແມ່ຄ້າແລ້ວນີ້ທຸກຄົນເອີຍ. ນ້ຳຊິຖ້ວມຮ້ານແມ່ຄ້າແລ້ວນີ້ ມັນລັດມາພະນີ້ແຫຼະ ນ້ຳນະ. ອໍ ຊາວບ້ານເຂົາເຮີຫຼິ້ນສະຫຼາຍຢູ່ເດ້ພີ່ນ້ອງ ບ້ານຊຽງໂຮມນີ້ເນາະ. ສະດວກສະບາຍຢູ່ທຸກຄົນ. ໂອ້ ມີເຮືອຈັກເນາະ ຂຶ້ນຢູ່ນີ້ບໍ່? ອັນລົດນີ້ນະ ໄປໄດ້ບໍ່ນີ້ນະ? ແມ່ນ ຍັງໄດ້ຢູ່ບໍ່? ຮະ? ຂຶ້ນຢູ່ໃສຊັ້ນນີ້ນະ? ໄປເບິ່ງກ່ອນ ດຽວໄປເບິ່ງກ່ອນນະທຸກຄົນນະ. ບໍ່ຮູ້ມັນໄປໄດ້ຫຼືບໍ່ໄດ້ເນາະ. ໂອ້ ມີແຕ່ເຮືອຈັກແທ້ໆເດີ ເພາະວ່າບ້ານເຂົາເຈົ້າມັນໃກ້ເຊທຸກຄົນເອີຍ. ເຮັດເຮືອມັນກໍສະດວກສະບາຍ ມີເຮືອຫຼາຍ ມີເຮືອຫຼາຍເນາະ. ເອົາ ເອົາ ໂອ້ ໂກບໄວ້ຢູ່ກໍມີເຮືອນະ ບັກຫຼາຍໆເດ້. ໂອ້ ໄກ່ພີ່ນ້ອງ ໂອ້ ໄກ່ມັນຕູມລຸມັນທຸກຄົນເດນີ້. ໄກ່ມັນຕູມລຸມັນນະ. ງົວກໍເລງຢູ່ແຖວນີ້ເລີຍ ເລງຢູ່ແຖວເດີ່ນອັນນີ້ເລີຍທຸກຄົນເດີ. ແລ້ວ ໄປທາງໃດທຸກຄົນ? ເອົ້າ ລັດນີ້ໃສເນາະບາດນີ້? ອ້າວ ສຸດເລີຍທຸກຄົນບາດນີ້. ຈອດກະຈຸກ ເອີຍ ເຮັດໃຫ້ໄປໄດ້ບາດນີ້ນະ. ຖືກຕັດຂາດອີກແລ້ວ ມາຮອດແຕ່ບ້ານຊຽງໂຮມນີ້ ຊິເຂົ້າເມືອງຈັ່ງໃດບາດນີ້? ເອີຍ ທຸກຄົນເອີຍເນາະ. ດຽວຊິໄດ້ກັບໄປພຸ້ນແລ້ວທຸກຄົນເອີຍ. ນ້ຳເຕັມໝົດນະ ເປັນທະເລໝົດແລ້ວ ບ້ານທົ່ງນາບ້ານຊຽງໂຮມນີ້ເນາະ. ເຂົ້າໄປປະແລ້ວ ບາດນີ້ຈະຂຶ້ນເຮີທຸກຄົນ ໄຫ້ນະ. ເຂົ້າໄປປະ ແລ້ວ ເຂົາໄປປະແລ້ວ ເຂົາບໍ່ມາແລ້ວບາດນີ້.